ເນາະ ມື້ນີ້ເຈົ້າຊື່ທ້າວ ສິລິວອນ ສີວັນຄຳ ຊິມາແກ້ບົດຝຶກຫັດບົດທີ 2 ເນາະ. ເຮົາມາເຂົ້າຄຳຖາມກັນເລີຍເນາະ. ໜຶ່ງ ເພິ່ນໃຫ້ແຜ່ນພຽງສອງແຜ່ນເນາະ ຕັ້ງສາກເປັນມຸມ 45 ອົງສາ ແລ້ວມັນຊິເກີດເປັນຈັກຮູບເນາະ. ເນາະ ມາໃສ່ສູດເລີຍເນາະວ່າ n ເທົ່າກັບ 360 ສ່ວນອັນຟາລົບ 1 ເທົ່າກັບ 360 ສ່ວນ 45 ລົບ 1 ເທົ່າກັບ 8 ລົບ 1 ເທົ່າກັບ 7 ເນາະ. ຊຶ່ງມັນຮູບຊິມີເຈັດຮູບເນາະ. ເຮົາມາເບິ່ງຮູບກັນເລີຍເນາະ. ນີ້ A0 ເນາະ ລັດສະໝີແສງຮ້ອນເນາະ ເຂົ້າໄປຫາອັນແວ່ນທີໜຶ່ງເນາະ ມັນຈະເກີດເປັນລັດສະໝີແສງສະທ້ອນເນາະ. ແລ້ວສັງເກດເບິ່ງວ່າ ລັດສະໝີແສງສະທ້ອນ ຄວາມໝາຍເປັນ A1 ເນາະ. ແລ້ວເຮົາມາສັງເກດເບິ່ງວ່າ A1 ນີ້ມັນມາຕັ້ງສາກກັບແຜ່ນພຽງທີສອງເນາະ ແລ້ວມັນຈະເກີດເປັນອັນລັດສະໝີ ຈະເກີດເປັນອັນແສງສະທ້ອນເນາະ ຄວາມໝາຍເປັນ A2 ເນາະ. ແລ້ວເຮົາມາເບິ່ງວ່າ A2 ເນາະ ມັນມາຕັ້ງສາກກັບແຜ່ນພຽງທີສອງເນາະ ແຜ່ນພຽງທີໜຶ່ງ ແຜ່ນພຽງທີໜຶ່ງ ແລ້ວມັນຈະເກີດເປັນຮູບ A3 ເນາະ ໝາຍເປັນ A3. ແລ້ວມາເບິ່ງວ່າມັນຕັ້ງ A3 ນີ້ມັນມາຕັ້ງສາກກັບອັນແຜ່ນພຽງທີສອງເນາະ ແລ້ວມັນຈະເກີດເປັນຮູບແສງສະທ້ອນ ເຮົາຊິໝາຍເປັນ A7 ເນາະ. ແລ້ວມາສຶກສາກໍລະນີທີສອງເນາະ ແຜ່ນພຽງທີສອງ ແລ້ວຈະເກີດເປັນລັດສະໝີແສງຮ້ອນ ມັນຈະເກີດເປັນຮູບອີກຮູບໜຶ່ງເນາະ ຄວາມໝາຍເປັນ A4 ແລ້ວມາສັງເກດວ່າ A4 ນີ້ມັນມາຕັ້ງສາກກັບໜ້າແຜ່ນພຽງທີໜຶ່ງເນາະ ແລ້ວຈະເກີດເປັນຮູບອີກຮູບໜຶ່ງເນາະ ຈະເປັນຄວາມໝາຍເປັນ A5 ເນາະ. ແລ້ວມາສັງເກດເບິ່ງເນາະ A5 ນີ້ມັນມາຕັ້ງສາກກັບແຜ່ນພຽງທີສອງເນາະ ແລ້ວຈະເກີດເປັນອີກຮູບໜຶ່ງເນາະ ຈະໝາຍເປັນ A6 ເນາະ. ແລະ A6 ຕົວນີ້ຈະມາຕັ້ງສາກກັບແຜ່ນພຽງທີໜຶ່ງເນາະ ແລ້ວມັນຈະເກີດເປັນແສງສະທ້ອນເຂົ້າກັບອັນ A7 ເນາະ. ແລະ ສະຫຼຸບໄດ້ວ່າມັນຊິມີເຈັດຮູບ.